ສະບາຍດີສູ່ເຈົ້າເອີຍ, ມື້ນີ້ເຮົາກະພາກັນໄປໃສ່ກັບເດີສູ່ເຈົ້າເອີຍ. ນີ້ກະຍັງຖ້າອັນນ່າ ຈ້ຳໝ່ຳກັບຈຸກມຸກເນາະ. ເນື່ອງຈາກເຂົາເຈົ້ານີ້ໄປຊ້າກັນເນາະ. ນີ້ສູ່ເຈົ້າຈື່ໜ້າມັນໄວ້ເດີ. ພໍແຕ່ມາຮອດນີ້ເບິ່ງທາງນີ້ກະຫຍຸ້ງສະໝອງເລີຍບາດນີ້. ໂອ້ຍ ໄປຈະໄດ້ລົດຈັກເຮົາໄປໄວບໍ່ ພຸ້ນຈຸດໝາຍປາຍທາງຂອງເຮົາກະດອຍກລຸຍຕົວນັ້ນແຫຼະສູ່ເຈົ້າເອີຍ. ຫຼັງຈາກນັ້ນເຮົາກະບໍ່ເວົ້າຫຼາຍໃຫຍ່ຫ່າງ ກູເລຍມືນີ້ເນາະ. ໄປບາດນີ້ ເສັ້ນທາງເນາະ ກຽມບາດນີ້ ຈະລວດປວດ ເອົາ. ເອີຍ ສູ່ເຈົ້າເອີຍ ຍູ້ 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 ມຶງເອີຍ ນັ່ງຫົວເຮັດຫຍັງ? ເຮີ້ຍ ບໍ່ແລ້ວ ກູບໍ່ຍູ້ແລ້ວນີ້ເນາະ. ສາລີເຕັມສາລົດນີ້ ເຊັກລົດ ໂອ້ຍ ໄປບໍ່ໄດ້ເດີ. ຫຼັງຈາກເຮົາໄປໄດ້ຫຼາຍເຕີບ ເຮົາກໍນັ່ງພັກເນາະ. ເຊັກລົດເນາະ ວ່າທາງມັນໄປໄດ້ບໍ່ເນາະ. ຫຼັງຈາກເຮົາຖາມຈ້ຳໝ່ຳ ມຶງຍອມບໍ່? ກູບໍ່ຍອມຫັ້ນແຫຼະ. ພໍແຕ່ມາຮອດກໍພາກັນໄປລົກກິນນ້ຳເນາະ. ນ້ຳອັນນີ້ງົວກໍກິນ ຄົນກໍກິນ ປົນເປກັນໄປແລ້ວເນາະ. ເອີຍ ນີ້ເນາະ ມັນກໍເອົາມາດື່ມເລີຍເນາະ. ນີ້ນ້ຳທຳມະຊາດຂອງຊົນເຜົ່າກຶມມຸເຮົາເນາະ. ນີ້ກິນແບບຢູ່ທຳມະຊາດແລ້ວເນາະ. ນີ້ພຸ້ນງົວກິນຢູ່ພຸ້ນ ຄົນກິນຢູ່ນີ້ເນາະ. ຫຼັງຈາກກິນນ້ຳແລ້ວ ເຮົາກໍມາຮອດແລ້ວເນາະ. ໄອ້ຈະວັກ ຈະວັກ ເອີຍ ມຶງຖ່າຍກູເຮັດຫຍັງ? ໂອ້ຍ ມຶງເຕັ້ນນີ້ກໍບໍ່ບອກກູເນາະ. ໂອ້ຍ ພຸ້ນ ອັນນ່າ ຈຸດໝາຍປາຍທາງດອຍຫັ້ນ ເຮົາຖ່າຍອັນ ມຶງແມ່ນຕົວນັ້ນເນາະ ແຕ່ວ່າເຮົາໄປກາຍແລ້ວແມ່ນຕົວນີ້. ເບິ່ງເສັ້ນທາງເນາະ ຍັງໄປຕໍ່. ໂອ້ຍ ກູຈະບ້າຕາຍ. ແຕ່ເຮົາກໍບໍ່ຍອມແພ້ເນາະ ສາຍລຸຍ ສາຍຄອນເທັນ ສາຍຢາກໄດ້ພາບບັນຍາກາດງາມໆເນາະ. ນີ້ກໍເປັນບ້ານພຽງຍາເນາະ ເມືອງຮຸ້ນ ແຂວງອຸດົມໄຊເນາະ. ນັບແຕ່ບ້ານສີບຸນເຮືອງນີ້ແຫຼະ ຂຶ້ນເມືອເນາະນີ້. ບັນຍາກາດຕອນເຮົາຖ່າຍນີ້ມັນຈະບໍ່ຄັກ ຕອນທີ່ເຮົາເຫັນຕາເປົ້າເນາະ. ປາໂທ້ ຕາເປົ້ານີ້ເຫັນໂຄດຄັກໂຄດງາມ ແລ້ວເຮົາມາຖ່າຍນີ້ ໂຕຈິງນີ້ມັນບໍ່ຄືກັບ ບໍ່ຕົງປົກເນາະ. ຫຼັງຈາກນັ້ນເຮົາກໍບໍ່ເວົ້າຫຼາຍໃຫຍ່ຫ່າງເນາະ ເຮົາກໍຂໍອະນຸຍາດ ຂໍເວລານີ້ເນາະ ໄປໃສ່ກັບສູ່ເຈົ້າເອີຍ ນີ້ເນາະ. ສູ່ເຈົ້າເບິ່ງຕຣອກມັນແມ່ເນາະ ຕຸກລຸກເລີຍນີ້ ມັນຕະລະຂ້າມຕະລະຂ້າມນະເນາະນີ້. ນີ້ ອັນນີ້ແຫຼະ ມັນຕຣອກກະເດະ ຕຣອກໜູນະເນາະ. ເສັ້ນທາງໜູຫັ້ນແຫຼະ. ເອົາ ຂໍອະນຸຍາດໄປໃສ່ກັບກ່ອນເດີສູ່ເຈົ້າເດີ ແລ້ວຈຶ່ງມາພໍ້ກັນ. ຫຼັງຈາກເຮົາໃສ່ກັບເປັນທີ່ຮຽບຮ້ອຍແລ້ວ ເຮົາກໍມາເຈີຜັກກາດເຂົາເຈົ້າເນາະ ຜັກກາດຢູ່ດອຍເລີຍເນາະ. ອັນນີ້ແບບທຳມະຊາດ ທຳມະຊາດເລີຍ ບໍ່ມີຄົນຫົດນ້ຳເນາະ ມັນຂຶ້ນເອງຫັ້ນນະສູ່ເຈົ້າເອີຍ. ມີແຕ່ຄົນໄປເອົາແກ່ນມັນໄປຫວ່ານເນາະ. ນີ້ພາບກັບພາບງາມໆເນາະ. ອັນນ່າ ສູ່ເຈົ້າຈື່ຕົ້ນຄລິບບໍ່? ພຸ້ນເຮົາຢູ່ຕົ້ນຄລິບຫັ້ນນະ ເຮົາຈະຈອດລົດໄວ້ບ່ອນນັ້ນລະເນາະ. ນີ້ໆໆ ເຮົາຈະຂະຫຍາຍພາບໃຫ້ເບິ່ງເລີຍ. ນີ້ໆ ບ່ອນນີ້ແຫຼະ ເຮົາຖ່າຍຈ້ຳໝ່ຳກັບຈຸກມຸກຫັ້ນນະເນາະ. ພໍຕົກຕອນແລງເນາະ ຕາເວັນຊິຕົກດິນຫັ້ນນະເນາະ ບັນຍາກາດມັນກະປ່ຽນອີກມຸມໜຶ່ງລະເນາະ. ນີ້ມັນຈະງາມ ງາມແບບລະມຸນລະມຸນລະເນາະ ມັນຈະງາມແບບມືດລົງມືດລົງຫັ້ນນະເນາະ. ພໍຕົກຕອນແລງເຮົາກໍພາກັນໄປຍາມກັບລະບາດນີ້. ໄປ ບາດນີ້ ຊະແວບ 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 ເຮີ ເຮີ ປາ ກັບເສຍ ກັບເສຍ ປາ ສູ່ເຈົ້າຢູ່ໃສ ໃສ ເຫັນແຕ່ສາລີ ເຫັນແຕ່ສາລີ ປາ ນີ້ເນາະ ໂອ້ ໝານກັນເລີຍ ປາ ຫູດັງມັນອອກເລືອດເລີຍບາດນີ້ ປາ ໂທ້ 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 ຈຶ່ງແມ່ນໝານແທ້ວ່າ ປາ ນີ້ໆ ມຶງເບິ່ງ ມຶງເບິ່ງ ໂອ້ ມຶງ ໂອ້ ໃຫຍ່ເດ້ ໂອ້ ປາ ນີ້ໆໆ ກູໃສ່ບ່ອນນີ້ເລີຍ ກູໃສ່ບ່ອນນີ້ເລີຍ ມັນຖືກ ປາ ໂທ້ ມຶງນະບໍ່ໃສ່ເມື່ອກີ້ນະ ນີ້ ໂອ້ ຫູດັງມັນອອກເລືອດເລີຍ ປາ ເບິ່ງແມ່ ນີ້ໆໆ ສ່ຳກຳປັ້ນກູເລີຍ ປາ ໂອ້ ມັນຫາຕາຍເດ້ມຶງ ປາ ໂທ້ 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 ໂທ້. ຫຼັງຈາກໄດ້ມາແລ້ວເຮົາກໍອອກກິນເນາະ ນີ້ ອັນນີ້ຄືຈ້ຳໝ່ຳເນາະ ແຈັກແມັກ ໂອ້ ມັນມາແຕ່ໃສອີກມື້ນີ້ ໂອ້ ມື້ກີ້ມີຈ້ຳໝ່ຳກັບຈຸກມຸກ ແລະ ແຈັກແມັກມາອີກ ຕອນໃສ່ລະໃສ່ສາມຄົນ ຕອນກິນລະກິນສີ່ ບັດນີ້ ເອີຍ ສູ່ເຈົ້າເອີຍ. ຕົກບັນຍາກາດຕອນເຊົ້າເຮົາກໍປະມານນີ້ເນາະ ທະເລໝອກເນາະ ນີ້ ໂອ້ຍ ບໍ່ເຫັນເລີຍບ້ານ ອັນນ່າ ມື້ກີ້ຫັ້ນນະເນາະ ບ້ານນາວາງ ບ້ານຈັນໄຕ ບວມເລົາ ມື້ກີ້ຫັ້ນນະ ບໍ່ເຫັນເລີຍ ບັດນີ້ ນີ້ ເຫັນແຕ່ປູດນີ້ແຫຼະ ລູກມຸກເນາະ. ຫຼັງຈາກນັ້ນເຮົາກໍສະບາຍດີຕອນເຊົ້າຫັ້ນແຫຼະ ສູ່ເຈົ້າເອີຍ ຕາມປົກກະຕິໜ້າກໍບໍ່ທັນລ້າງຫັ້ນແຫຼະ ໂອ້ຍ ນອນມື້ຄືນນີ້ໜາວເກືອບຕາຍແລ້ວພີ່ນ້ອງ. ມາຢາມລ້າງທີໜຶ່ງ ໂອ້ຍ ຖືກເສີຍ ປາໂທ້ ໂອ້ ນີ້ໆໆໆ ສູ່ເຈົ້າເອີຍ ນີ້ ປາ ມັນກໍບໍ່ໃຫຍ່ຫັ້ນນະ ພໍປີ້ງຫັ້ນແຫຼະເນາະ. ນີ້ ປາ ມັນໄປກ່ອນ ມັນບໍ່ເຫັນຫັ້ນນະ ກັບຂ້ອຍຖືກຫັ້ນນະ ພຸ້ນ ມັນໄປກ່ອນຈຸກງຸກກັນເນາະ. ຈ້ຳໝ່ຳ ມັນຈຸກງຸກໄປເລີຍ. ໄປຕໍ່ລ້າງທີສອງກັນບາດນີ້. ລ້າງທີສອງນີ້ວ່າຖືກບໍ່ຖືກເນາະ ສູ່ເຈົ້າລຸ້ນນຳກັນ. ໄປໆໆ ນັ້ນໆໆໆ ມັນຊິຖືກບໍ່ຖືກ ໂອ້ຍ ນອນຕາຍທ່າຢູ່ຫັ້ນແຫຼະ. ບາດນີ້ມາ ໂອ້ຍ ຖືກໂຕນ້ອຍສູ່ເຈົ້າ ໂອ້ຍ ໂຕພໍດີປີ້ງຫັ້ນນະເນາະ. ນີ້ໃຫຍ່ກໍບໍ່ໃຫຍ່ ນ້ອຍກໍບໍ່ນ້ອຍ ປາດໂທ້ໂທ້ ຊິເອົາຖິ້ມບາດເສຍດາຍເນາະ. ອົດຫຼັບອົດນອນເພື່ອຊິຫາມຶງນີ້ ມຶງນ້ອຍແທ້ນ້ອຍວ່າ. ໂອ້ຍ ຫຼັງຈາກນັ້ນເຮົາໄປຕໍ່ລ້າງທີສາມກັນເລີຍ ບໍ່ເວົ້າຫຼາຍໃຫຍ່ຫ່າງເນາະ. ລ້າງທີສາມ ບໍ່ເວົ້າຫຼາຍໃຫຍ່ຫ່າງ ໂອ້ ຕາຍທ່າຍແລ້ວ. ມາເບິ່ງນຳກັນ ມາລຸ້ນນຳກັນ ມາ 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 ແວັບ ໂອ້ຍ ຖືກກ່ອນປຸດ. ໂອ້ຍ ນ້ອຍເອົາແທ້ວ່າເນາະ ປູຕີນຍັງໃຫຍ່ກວ່າ. ໂອ້ຍ ມຶງໄປນຳຫຼັງຫັ້ນນະ ມຶງກະບໍ່ຖືກເລີຍຂອງມັນຫັ້ນນະເນາະ. ນີ້ມີແຕ່ຂອງຂ້ອຍນີ້ແຫຼະຖືກ. ໄປຕໍ່ລ້າງທີສີ່ກັນເລີຍ. ນີ້ລ້າງທີສີ່ ເຮົາຈະໃສ່ເປັນໂຕອ້ນເນາະ ສູ່ເຈົ້າ. ນີ້ໂຕອ້ນເນາະ. ມາ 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 ປາ ສູ່ເຈົ້າເບິ່ງຫາດໂຕອົ້ນນັ້ນແມ່ ປາໂທ້ ບັກຫຼາຍໆເລີຍ ຫາດໂຕອົ້ນນັ້ນນະ. ນີ້ເຮົາໃສ່ບ່ອນນີ້ເນາະ ມາ ມາລຸ້ນນຳກັນພີ່ນ້ອງ. ເຮົາຂາດ ຂາດແບບນີ້ເນາະ ນີ້ເຮົາໃສ່ຢູ່ໃນເລີຍ. ນີ້ເຮົາບໍ່ໃສ່ຢູ່ນອກຄືໜູທຳມະດາເນາະ ອັນນີ້ແມ່ນໜູວິເສດ ມັນຈະຢູ່ໃນຖ້ຳເລີຍໜູອັນນີ້ ມັນຈະຢູ່ໃນຮູເລີຍ. ໂອ້ຍ ບໍ່ຖືກ ປາໂທ້ ມັນລັກຕາຍເລີຍວ່າ. ໂອ້ ເສຍດາຍ ອົດຫຼັບອົດນອນຖ້າມຶງນີ້ ມຶງບໍ່ຖືກເສີຍ ບັດນີ້ສາລີກູມັນຍັງບໍ່ກິນເລີຍ. ປາໂທ້ ເວົ້າມາລະເປັນຕາຢາກໄຫ້ເດ້ເນາະ. ໂອ້ ກູເສຍນ້ຳມັນຈັກລິດໄປຫາມຶງນີ້ນະເນາະ. ໂອ້ຍ ແຕ່ກໍບໍ່ເປັນຫຍັງເນາະ ໄປລຸ້ນລາງຕໍ່ໄປ. ໂອ້ຍ ສ່ຳໂຕອົ້ນໂຕດຽວບໍ່ເປັນຫຍັງເນາະ. ດຽວມັນຄ່ອຍຖືກລາງຕໍ່ໄປ. ໄປຕໍ່ລາງທີຫ້າກັນເລີຍ. ນີ້ລາງທີຫ້າມັນກະຈະແວັບ ຈະແວັບ ຈາກນີ້ຍັງພໍໄຄແດ່ເນາະ. ນີ້ ໄປປີ້ງກິນ ໂອ້ຍ ເອົາ ນີ້ເນາະ. ຫຼັງຈາກນັ້ນເຮົາກໍໄປຕໍ່ລາງຕໍ່ໄປເລີຍເນາະ. ນີ້ ນີ້ເນາະ ໝານຢູ່ ໝານຢູ່ມື້ນີ້ຫັ້ນນະ. ໂອ້ຍ ເອົາລາງໃດກໍຖືກ ລາງໃດກໍຖືກ ຖືກແຕ່ໂຕນ້ອຍເນາະ ບໍ່ຖືກໂຕໃຫຍ່. ນີ້ ຫຼັງຈາກນັ້ນເຮົາກໍມາລວບລວມໂຕໜູທີ່ຖືກນຳກັນນີ້ເນາະ. ມື້ຄືນນີ້ເຮົາບໍ່ໄດ້ຖ່າຍຫຼາຍເນາະ ເນື່ອງຈາກໄຟຫັ້ນນະມັນຊິເບິດເນາະ ເຮົາກໍເລີຍເກັບພາບບັນຍາກາດຕອນເຊົ້າດີກວ່າເນາະ. ນີ້ໜູທີ່ເຮົາຖືກມານຳກັນນີ້ສີ່ຄົນເນາະ ເຮົາກໍລວມໜູໂຕໃຫຍ່ໂຕໃຫຍ່ນີ້ ເຮົາກໍມາລວມກັນແບບນີ້ ແລ້ວກໍຖ່າຍເນາະ. ນີ້ ໂອ້ຍ ໂຄດຄັກເລີຍ ໂຄດໃຫຍ່ເລີຍເນາະ. ອັນນີ້ເຮົາຖ່າຍສະເພາະໂຕໃຫຍ່ເນາະ. ນີ້ໂຕສ່ຳແຂນເລີຍ ໂຕນ້ອຍເຮົາກໍຈະແຍກໄວ້ທາງນີ້ເລີຍເນາະ. ນີ້ບໍ່ ນີ້ເນາະ ຈ້ຳມ້ຳແຈກແມກຈຸກມຸກເນາະ. ສ່ວນຂ້າພະເຈົ້ານີ້ຈັກມາກ. ເອີຍ ນີ້ ໂອ້ຍ ໂຕໜູນີ້